ເອົາສ່ຳນີ້ ນີ້ໄປພີ່ນ້ອງ ເອົາສ່ຳນີ້ ເຂົາເອີ້ນວ່າໃສ່ໝ່ອງອັນນີ້ນະນີ້ ມັນບາດນະ ເອີ ບໍ່ໃສ່ຫຼາຍເດ້ ເອີ້ນຄືກັບເຮົາເອົານ້ຳອຸ່ນໃສ່ຈິບໆໆໜ້ອຍໜຶ່ງແມ່ນບໍ່? ໂດຍ ເອີ ອັນນີ້ມັນກະແສບໜ້ອຍໜຶ່ງ ແຕ່ວ່າມັນເຮັດໃຫ້ແຜເຮົາດີໄວ ໂດຍ ເຢັນ ນີ້ໃສ່ໜ້ອຍໜຶ່ງໄດ້ ຢ່າໃສ່ຫຼາຍເດ້ ມັນຊິເບິດ ລອງໃສ່ເບິ່ງອະ ເປັນຫວັດເລີຍພີ່ນ້ອງ ເຢັນ ເປັນຫວັດແລ້ວ ອ່ະ ບຸນມີ ບຸນມີ ນີ້ ບໍ່ຮຽນໄປຮູ້ບໍ່? ຮະ? ຮູ້ຫຍັງເຂົາວ່າ ບໍ່ນ້ອງ ບໍ່ເພິ່ນວ່າ ຂ່າວດີອີກຂ່າວຮ້າຍ ບຸນມີເປັນຫວັດເພີ້ນພີ່ນ້ອງ ບຸນມີເປັນຫວັດແລ້ວ ບຸນມີເປັນຫວັດ ຂີ້ມູກຕັນ ບຸນມີ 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 ຢ່າ ຢ່າ ສົມຄອນີ້ບໍ່ເອົາຊ້ຳ ໄປໄກພູນີ້ ເຂົາຢາກເອົາພຸ້ນ ຢູ່ລະຫວ່າງ ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ ຊ່ວງເຊົ້າຂອງວັນທີ 11 ເນາະ ເມື່ອວານນີ້ກໍເປັນວັນເດັກແຫ່ງຊາດຂອງປະເທດໄທ ພໍ່ແມ່ພີ່ນ້ອງ ບ່າວນົງກໍເປັນໄອເປັນໄຂ້ເບິດມື້ ກໍເລີຍກິນຢາ ກິນຢາແບບ 4 ຊົ່ວໂມງຕໍ່ຄັ້ງເລີຍ ພໍ່ແມ່ພີ່ນ້ອງ ມື້ນີ້ກໍເລີຍອາການດີຂຶ້ນຫຼາຍກວ່າເກົ່າ ຖືວ່າອາການດີຂຶ້ນຫຼາຍວ່າຊັ້ນເຖາະ ພໍ່ແມ່ພີ່ນ້ອງ ເມື່ອວານນີ້ເຫັນຢູ່ທີ່ປະເທດໄທເປັນວັນເດັກ ໂອ້ຍ ສະໜຸກສະໜານອີ່ຫຼີ ພໍ່ແມ່ພີ່ນ້ອງເນາະ ຖືວ່າເພິ່ນສະເຫຼີມສະຫຼອງວັນເດັກຍິ່ງໃຫຍ່ຢູ່ ພໍ່ແມ່ພີ່ນ້ອງ ປາດໂທ້ ມື້ນີ້ກໍມາຫາບຸນເພັງບຸນມີຄືເກົ່າແຫຼະ ພໍ່ແມ່ພີ່ນ້ອງນະ ບຸນເພັງບຸນມີຄືເກົ່າ ນີ້ ພາບບັນຍາກາດຊ່ວງເຊົ້າ ນ້ອງລອຍເພິ່ນກໍໄດ້ຊັກຜ້າຊັກແພຮຽບຮ້ອຍ ພໍ່ແມ່ພີ່ນ້ອງ ເດ້ ຊັກຜ້າຊັກແພຮຽບຮ້ອຍເບິດ ຫາໂຕ ກະນີ້ແຫຼະ ເພິ່ນກໍທຳຄວາມສະອາດຮ່າງກາຍຢູ່ເດີ ພໍ່ແມ່ພີ່ນ້ອງ ຢ່າຟ້າວຕິຕຳໜິນ້ອງ ນ້ອງເພິ່ນຫຼາຍ ເພິ່ນກະເປັນຄົນແບບນີ້ເນາະ ເພິ່ນກະທຳຄວາມສະອາດຢູ່ ຊັກຜ້າຊັກແພລູກເບິດຊຸອັນ ພໍດີວັນກ່ອນນະ ບ່າວນົງກະໄດ້ຄຸຍກັບລຸງເພິ່ນວ່າ ມີຂອງມາຝາກເນາະ ບໍ່ຮູ້ວ່າອີ່ຫຍັງ ມື້ນີ້ກໍເລີຍຍັງບໍ່ທັນບອກເພິ່ນດອກ ພໍ່ແມ່ພີ່ນ້ອງ ວ່າມີຂອງຊິມາຝາກ ມີຂອງຝາກຈາກປະເທດໄທ ລຸງເພິ່ນຝາກມາໃຫ້ ບ່າວນົງບໍ່ໄດ້ບອກເພິ່ນດອກ ກໍເລີຍມາຖ່າຍ ແລ້ວກໍມື້ກ່ອນບ່າວນົງມາຖ່າຍເພິ່ນ ເພິ່ນວ່າເພິ່ນເຈາະຫູ ເຈາະຫູແລ້ວເພິ່ນວ່າປວດ ເພິ່ນວ່າມັນປວດ ຫຼາຍຄົນກໍເປັນຫ່ວງ ຢ້ານອັກເສບ ຢ້ານເປັນມັດທະຍັກ ພໍ່ແມ່ພີ່ນ້ອງເນາະ ມັດທະຍັກກໍຄື ມັນເອີ້ນວ່າພາສາລາວວ່າເປັນຫຍັງວ່າ ອັດຕະນົດນີ້ແຫຼະ ເປັນພາສາຝຣັ່ງເສດດອກ ມັນຈະເປັນແບບ ເປັນແຜເລີຍຫັ້ນນະ ເປັນບາດ ແລ້ວມັນເປັນແບບ ຈັກຊິວ່າຈັ່ງໃດລະ ບ່າວນົງກໍບໍ່ເຄີຍເປັນ ຕາມທີ່ເຫັນກະ ມັນເປັນໂລກທີ່ເກີດຈາກອັກເສບນີ້ແຫຼະ ພໍ່ແມ່ພີ່ນ້ອງເນາະ ເອົ້າ ມື້ນີ້ນ້ອງລອຍເພິ່ນກໍບໍ່ໄດ້ຢູ່ເຮືອນດອກ ພໍ່ແມ່ພີ່ນ້ອງ ພາລູກໆຕາກແດດຢູ່ ຊ່ວງນີ້ອາກາດມັນໄຄແດ່ມື້ນີ້ ໄຄກວ່າມື້ວານນີ້ ມື້ວານນີ້ລົມແຮງຊ່ວງເຊົ້າ ວານນີ້ບ່າວນົງກໍໄດ້ໄປຊ່ອຍງານແຕ່ງຫຼານອ້າຍເກິ່ງເບິດມື້ ພໍ່ແມ່ພີ່ນ້ອງ ຕັ້ງແຕ່ເຊົ້າຈົນຮອດພຸ້ນແຫຼະທ່ຽງ ຈົນເຈົ້າສາວມາພຸ້ນແຫຼະ ພໍ່ແມ່ພີ່ນ້ອງ ວານນີ້ ເພາະວ່າເພິ່ນ ຫຼານອ້າຍເກິ່ງຄືເຈົ້າບ່າວ ພໍ່ແມ່ພີ່ນ້ອງເນາະ ນະ ກໍເລີຍແຕ່ງ ວານນີ້ຈັດງານແຕ່ງ ບ່າວນົງກໍໄປຊ່ອຍຍົກ ເສີບອາຫານໃຫ້ແຂກຫັ້ນແຫຼະ ພໍ່ແມ່ພີ່ນ້ອງ ເສີບອາຫານໃຫ້ແຂກ ເພາະວ່າແຂກເພິ່ນກໍຫຼາຍພໍສົມຄວນ ພໍ່ແມ່ພີ່ນ້ອງ ຖາມວ່າຫຼາຍບໍ່ ໂອ້ ຫຼາຍອີ່ຫຼີ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນຝ່າຍຊາຍຝ່າຍຍິງ ແຂກເພິ່ນຫຼາຍອີ່ຫຼີວານນີ້ ບໍ່ແມ່ນທຳມະດາເດີ ພີ່ນ້ອງອ້າຍເກິ່ງນີ້ຫຼາຍ ຫຼາຍ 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 ຄົນແບບລົ້ນຫຼາມ ພໍ່ແມ່ພີ່ນ້ອງ ມາເມື່ອວານນີ້ ບໍ່ວ່າຈະມາຊ່ອຍມາຍິນດີນຳ ກໍຫຼາຍຄົນ ພໍ່ແມ່ພີ່ນ້ອງເນາະ ນີ້ ດຽວເຮົາ ມາ ນ້ອງລອຍເພິ່ນກະມາພິງແດດນຳນ້ອງດຳນີ້ແຫຼະ ພໍ່ແມ່ພີ່ນ້ອງ. ນ້ອງດຳ ເພາະວ່າພໍ່ເພິ່ນກະໄປນາແຊງ ພໍ່ໂງນ ຊ່າງໂງນເພິ່ນໄປນາແຊງ ນາແຊງກໍຄືນາ ປັງນະ ນາປັງ. ເປັນຈັ່ງໃດ? ປ້າ ໃສ່ຊຸດງາມແທ້ມື້ນີ້ ສີຊົມພູອ່ອງຕ່ອງ ສີຊົມພູຮັກແທ້ ສີແຫຼຮັກບໍ່ລືມ. ໂອ້ໂຫ ຮັກແທ້ບໍ່ນີ້ ສີຊົມພູ? ສະບາຍດີ. ສະບາຍດີ. ສະບາຍດີຕອນເຊົ້າ. ຂີ້ໂມກເດ້. ເອົາແລ້ວ ເວົ້າຂີ້ໂມກແລ້ວຄຽດເລີຍ. ເປັນຫວັດບໍ່? ແນ່ ຕິດກັບຂ້ອຍແລ້ວນັ້ນ ເຫັນບໍ່? ມື້ນັ້ນຂ້ອຍເອົາເຊື້ອມາ ເຊື້ອມາແຜ່. ໄຄແນ່ລະບໍ່ ອັນເຈາະຫູນະ? ໄຄແນ່ແລ້ວ. ເນາະ ກໍໄຄແນ່ຢູ່ ພໍ່ແມ່ພີ່ນ້ອງ. ແຕ່ວ່າເປັນຫວັດຈັກມື້ແລ້ວນີ້ ບຸນມີ? ສອງສີ່ມື້. ສອງຈະໄດ້ ມື້ວານນີ້ຂ້ອຍບໍ່ໄດ້ມາ. ເອົ້າ ມັນເປັນຫວັດຫັ້ນນະ. ມື້ກ່ອນນີ້ເຫັນລາວບໍ່ໄດ້ເປັນຫວັດ. ມີແຕ່ບຸນເພັງແຫຼະ ລາວບໍ່ເປັນຫວັດ ເພາະວ່າບຸນເພັງລາວແຂງແຮງ. ຄືບໍ່ເອົາເສື້ອໜາໆໃຫ້ລູກໃສ່ນີ້ຊັ້ນ? ລາວບໍ່ໜາວບໍ່? ໜາວຄືກັນ. ນີ້ FC ແຮ່ງວ່າເອົາເສື້ອໃຫຍ່ໆ ເສື້ອກັນໜາວບໍ່ມີບໍ່? ເສື້ອແຂນຍາວ. ແຕ່ວ່າລາວອັນນັ້ນບໍ່? ລາວໃສ່ແລ້ວລາວມົນມັດບໍ່? ມົນມັດ. ເດັກນ້ອຍໃສ່ແລ້ວມົນມັດ ມັນຢາກແກ້ອອກແບບນີ້ບໍ່? ບັດເຈົ້ານີ້ຊະບໍ່ໜາວບໍ່? ໜາວຄືບໍ່ໃສ່ເສື້ອ ນີ້ເສື້ອຄືຂ້ອຍນີ້ ເສື້ອ ເພິ່ນຊື້ມາໃຫ້ໃສ່ແລ້ວແຫຼະ ຊິໄປເສຍດາຍອີ່ຫຍັງ? ຫຼືເຈົ້າຊັກເບິດບໍ່? ປ້າ ຊັກເບິດເລີຍ ເພິ່ນເນາະ ຊັກເສື້ອຜ້າມື້ນີ້. ບ່າວນົງກະຊັກບໍ່ຫຼາຍໂຕດອກ ສອງສາມໂຕ ເພາະວ່າບໍ່ຄ່ອຍໃສ່ເປື້ອນປານໃດ. ເບິ່ງ ຊິເອົາອັນ FC ວ່າຊື້ອັນນີ້ມາໃຫ້ ອັນຫຍັງເກາະ ໂຕລ້າງຫູເຈົ້ານັ້ນແຫຼະ ມັນເປັນ ນີ້ໆ ອັນນີ້ດອກ ນີ້ໆ ໃຊ້ເປັນບໍ່? ມັນເປັນຫຍັງ? ນີ້ໆ ອັນນີ້ຫັ້ນສຳລີ ພໍ່ແມ່ພີ່ນ້ອງ ສຳລີກັບແອລກໍຮໍ ຮູ້ຈັກບໍ່ແອລກໍຮໍ? ມັນເປັນອັນນັ້ນນະ ເຂົາລ້າງບາດລ້າງແຜຫັ້ນນະ. ແລ້ວນັ່ງໆ ຊັ້ນ ເພິ່ນໜາວ ແຕ່ວ່າເພິ່ນບໍ່ໃສ່ເສື້ອກັນໜາວ ນີ້ ບ່າວນົງກໍຍັງງົງຢູ່ ນີ້ ນ້ອງດຳກໍຄືກັນ ໜາວ ແຕ່ວ່າບໍ່ໃສ່ເສື້ອກັນໜາວ. ໂອ້ ເຈົ້າຈະມັກອາກາດແບບນີ້ ໄປເກົາຫຼີໄດ້ເລີຍແບບນີ້. ອ້າວ ເກົາຫຼີອາກາດເຢັນສະບາຍເລີຍ. ນີ້ເດີ ນີ້ເດີ ນີ້ ເອົາສ່ຳນີ້ ນີ້ໄປພີ່ນ້ອງ ເອົາສ່ຳນີ້ ເຂົາເອີ້ນວ່າໃສ່ໝ່ອງອັນນີ້ນະນີ້ ມັນບາດນະ. ບໍ່ໃສ່ຫຼາຍເດ້ ເອີ້ນຄືກັບເຮົາເອົານ້ຳອຸ່ນໃສ່ຈິບໆໆໜ້ອຍໜຶ່ງແມ່ນບໍ່? ໂດຍ. ອັນນີ້ມັນກະແສບໜ້ອຍໜຶ່ງ ແຕ່ວ່າມັນເຮັດໃຫ້ແຜເຮົາດີໄວ. ໂດຍ. ເຢັນ ນີ້ໃສ່ໜ້ອຍໜຶ່ງໄດ້ ຢ່າໃສ່ຫຼາຍເດ້ ມັນຊິເບິດ. ລອງໃສ່ເບິ່ງອະ ເຢັນບໍ່? ເຢັນ. ນີ້ແຫຼະພໍ່ແມ່ພີ່ນ້ອງ ຫຍັງກໍເອີ້ນວ່າແອຊອບ ເອົາຊອບແອລກໍຮໍ ເປັນຈັ່ງໃດ? ນັ້ນແຫຼະ ມັນຊິດີໄວ ມັນຊິເປັນຮູໄວ. ເຈົ້າເອົາໄມ້ຫຍັງໃສ່ນະ? ລາວເກັບເອົາທີ່ກິນເລີຍ. ອາໂຢຍ ເຂົາໃຫ້ລາວໄມ້ ອາໂຢຍ ອີຫຍັງໃນດັງນັ້ນ? ຮະ ບຸນມີ ອີຫຍັງໃນດັງນະ? ເອົາ ຜ້າແພ. ປ່ອຍເລີຍ ປ່ອຍເລີຍ ລູກເຈົ້າຢາກຫຼິ້ນແລ້ວ ອັນນັ້ນຫຼິ້ນ ອັນນີ້ນີ້ ອັນນີ້ອະ ຢ່າເປີດນ້ຳນະກິນເດີ ຄັນເປີດນ້ຳນະກິນກະ ຫ້ວຍ ນັບຮອດ 1000 ກໍບໍ່ລຸກແລ້ວ ກູຈີດເລີຍແລ້ວ. ຫ້າມເອົາໄວ້ໃກ້ມືເດັກນ້ອຍເດີ້ ນ້ຳນີ້. ໂດຍ. ເພາະວ່າມັນເປັນນ້ຳລ້າງ ເກີນລ້າງບາດ ລ້າງແຜ ມັນດີໄວເດ້. ພໍດີ FC ພໍ່ແມ່ພີ່ນ້ອງຜູ້ເປັນຫ່ວງເປັນໃຍເຈົ້ານັ້ນແຫຼະ ເອົາອັນໄປໃຫ້ລາວແດ່ລະວ່າ ສະແດງວ່າເພິ່ນກໍຊິເຫັນຕອນຂ້ອຍໄປຊື້ໃຫ້ສາວພອນຕອນນັ້ນແຫຼະ ຕອນລາວເປັນຄັນນັ້ນແຫຼະ ຂ້ອຍຊື້ມາແຕ່ເຊໂນ. ຍາມເຈົ້າເປັນບາດ ນັ້ນແຫຼະ ຖືກຕ້ອງ ບຸນມີ. ຍາມເປັນບາດເອົານີ້ໃສ່ຊິດີໄວ ຂ້າເຊື້ອ ເອີ້ນວ່າຂ້າພະຍາດ ບໍ່ແມ່ນຂ້າ. ໂຢ ເອີ້ນໝູ່ອາຍະວ່າເຈົ້າຂອງເດ້. ອາຍະບຸນເພັງ. ອ້າຍເກິ່ງໄປໃສມື້ນີ້? ໄປບ່າວພົນ. ຮະ? ໄປບ່າວພົນ. ງານຫຍັງອີກ? ຮະ? ບຸນຫຍັງອີກ? ດອງ. ດອງໃຜປານນີ້? ດອງນີ້. ດອງພໍ່ດຳດີນະ? ແມ່ນ. ໄປເວົ້າທາງໃດ? ສາຍລາວ. ສາຍລາວ ກໍດີ. ກະລາງແມ່ນບໍ່? ແມ່ນ. ອໍ ໄປກັບຜູ້ໃດ? ໄປກັບແມ່ພໍ່ແດງ. ອໍ ເນາະ ຄືເພິ່ນໄປເວົ້າດອງໃຫ້ພີ່ນ້ອງ ເພິ່ນນະໄປບອກດອງນັ້ນແຫຼະ ງານແຕ່ງ ໄປບອກງານແຕ່ງ ຍາດຕິພີ່ນ້ອງສາຍແຕ່ລະສາຍ ຂຶ້ນເໜືອລົງໃຕ້ ເພິ່ນກໍຊິໄປບອກ. ພໍດີອ້າຍເກິ່ງເພິ່ນກໍຖືກອີກສາຍໜຶ່ງນະ. ປາດໂທ້ ໂອ້ຍ ມື້ນີ້ຄືໄດ້ຊັກຜ້າຊັກແພແຕ່ເຊົ້າແທ້? ຊັກ. ຢາກໃຫ້ມັນຫອມເນາະ. ຄັນສະແດງວ່າເພິ່ນຢາກ ເພິ່ນກໍມັກຄວາມສະອາດຢູ່ ພໍ່ແມ່ພີ່ນ້ອງ. ຊັກຜ້າຊັກແພ ຂະໜາດໜາວລາວຍັງຊັກຜ້າ. ໂອ້ຍ ຂະໜາດບ່າວນົງນີ້ຍອມເດ້ ໜາວໆແບບນີ້. ກໍຊັກແຕ່ເຊົ້າ. ແຕ່ເຊົ້າພຸ້ນ. ໜຶ້ງເຂົ້າແລ້ວຊັກເຄື່ອງ. ໂອ້ ໜຶ້ງເຂົ້າແລ້ວຊັກຜ້າຊັກແພ. ປ້ອນເຂົ້າລູກນຳ. ປ້ອນເຂົ້າລູກນຳ. ໃຄແນ່ບຸນ ອາ ຈຶງໆ ອະລະ ບໍ່ຢາກໃຫ້ຫຼິ້ນນຳເລີຍ. ຫຼິ້ນນຳແດ່ ບຸນມີ ຫຼິ້ນນຳແດ່. ອ້າຍເກິ່ງ ມານີ້. ແນ່ໆໆໆ ດີໃຈແລ້ວບາດ. ເຈົ້າບໍ່ລອງໃສ່ເສື້ອໃຫ້ລາວແບບໜາໆ ອຸ່ນໆ ຢ້ານລາວເປັນຫວັດງ່າຍເດ້ ເດັກນ້ອຍມັນໜາວ. ຂະໜາດເຮົາຍັງເປັນເນາະ. ເອົ້າ ຍັງເປັນ. ກະຫັ້ນແຫຼະ ກະໃສ່ເສື້ອອຸ່ນໆ ຄືບໍ່ແມ່ນຫຍັງດອກ ຖ້າເດັກນ້ອຍມັນໜາວແຮງ ມັນຊິເປັນໂລກປອດເດ້ ໂລກປອດ ໄອງ່າຍ. ຄັນເຮົາເຮັດໃຫ້ມັນອຸ່ນ ຮ່າງກາຍອຸ່ນຕະຫຼອດນີ້ ເດັກນ້ອຍມັນກະຊິບໍ່ເປັນໄຂ້ເປັນໄອງ່າຍ. ເພິ່ນ FC ເພິ່ນເປັນຫ່ວງເລີຍ ເພິ່ນບອກມານີ້. ແມ່ນ. ມື້ໜ້າໃສ່ເສື້ອໃຫ້ລາວເດີ. ໂດຍ. ເອົາເສື້ອໜາໆ ຄືວ່າມີຢູ່ ບໍ່ມີບໍ່? ບໍ່ມີ ລອງແຕ່ໃຫຍ່ໆ. ມີແຕ່ໂຕໃຫຍ່ໆ. ສ່ຳບັນເພັງ ບັນເພັງ. ສ່ຳມີ ມີ ຊັກແລ້ວ. ສ່ຳບຸນເພັງນະມີຫຼາຍ. ບໍ່ໄດ້ຫຼາຍ. ພໍມີໃສ່. ບັນເພັງນີ້ມີເສື້ອ ລອງແຕ່ໂຕໃຫຍ່ໆ. ແຕ່ວ່າບຸນມີນີ້ບໍ່ມີ ໂຕນ້ອຍເນາະ. ກະຊັ້ນກະໄດ້ໃສ່ແບບນີ້ແຫຼະຊັ້ນ. ປາດໂທ້ ພີ່ນ້ອງເອີຍ ໜາວກະໜາວແທ້ໆ. ໄຄແຕ່ມື້ນີ້ເຂົາວ່າໄຄແນ່ກວ່າມື້ວານນີ້ເນາະ. ໄຄ. ມື້ວານນີ້ເຈົ້າບໍ່ໄດ້ໄປງານແຕ່ງບໍ່? ບໍ່ໄດ້ໄປ. ໂຢ ເຂົາໃຫ້ເຝົ້າເຮືອນ. ແມ່ນ ບໍ່ໄດ້ໄປ. ລູກເອບໍ່ຢູ່ ໄປແລ້ວ ໄປຊິເອົາ. ບຸນເພັງກໍໄປບໍ່? ບຸນເພັງກໍບໍ່ໄດ້ໄປ ຢ້ານໄດ້ໄປກິນຊີ້ນງົວຊີ້ນຄວາຍນຳເຂົາ. ບໍ່ໄດ້ໄປ. ຂ້ອຍໄປເສີບເບິດມື້ໄດ໋ມື້ວານນີ້. ໄດ້ກິນເຂົ້າແລ້ວຕອນນັ້ນ. ເຈົ້າຢາກໄປເນາະ ອຸ່ນມີ. ອ້າວ ຂ້ອຍກໍໄປຊ່ອຍອ້າຍເກິ່ງນັ້ນແຫຼະເນາະ. ຄືແມ່ຊີວ່າ ໂອ້ຍ ອີຫຍັງ ຂ້ອຍລືມ. FC ວ່າ ຂ້ອຍຮູ້ແລ້ວ. ຮະ? ຂ້ອຍຮູ້ແລ້ວ. ຮູ້ຫຍັງ? ຕົວນັ້ນຫັ້ນແຫຼະ. ຕົກໄປພີ່ນ້ອງ ໜາວແຮງ. ມື້ນີ້ຊິໄປຫານ້ອງແຕງກ່ອນ ບໍ່ໄດ້ໄປຫາດົນແລ້ວ. ນ້ອງແຕງ ນ້ອງແດງ. ອ້າວ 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 ຄືບໍ່ຫຼິ້ນອັນນີ້ແລ້ວບາດນີ້? ເອົານີ້ ຂອງເຈົ້າ. ໂຕ ໄປພີ່ນ້ອງ ມື້ໜ້າມື້ໃນ ມື້ເຄື່ອງຊິມາຮອດອີກດົນ ໄປພີ່ນ້ອງ. ເຄື່ອງພໍ່ເພິ່ນຝາກມາ ກ່ອງບັກໃຫຍ່ໜຶ່ງ ຈັກມື້ໃດຊິມາຮອດ. ຄັນບໍ່ ຈັກວ່າຊິຮອດມື້ອັນນັ້ນບໍ່ຈັກ. ມື້ນີ້ວັນຫຍັງ? ວັນອາທິດເນາະ. ບໍ່ຮູ້ເດີ້. ຮອດພໍດີກັບມື້ງານນີ້ ຂ້ອຍບໍ່ໄດ້ມາເດີ້. ໂດຍ. ງານພໍ່ດຳດີ. ໂດຍ. ບໍ່ໄດ້ມາກໍບໍ່ໄດ້ມາ. ແລ້ວງານ ແລ້ວງານພຸ້ນແຫຼະເນາະ. ຖ້າໄດ້ຢູ່ຕິ? ໄດ້. ເອີ. ໄດ້ແລ້ວຕອນນັ້ນ. ໄດ້ເນາະ ຄັນຕອນນັ້ນເນາະ. ຄັນຕອນອື່ນນີ້ບໍ່ໄດ້. ບໍ່ໄດ້. ເອີ ບໍ່ໄດ້. ເອີ ຕໍ່ໄປພີ່ນ້ອງ ເອົ້າ ມື້ນີ້ຊິສ່ຳນີ້ກ່ອນ ມາຢ້ຽມຢາມຖາມຂ່າວຫູເພິ່ນນັ້ນແຫຼະ. FC ເປັນຫ່ວງວ່າໃຫ້ເພິ່ນ ເພິ່ນຢ້ານຫູເຈົ້າເປັນມັດທະຍັກ ຢ້ານມັນເປັນ ເຂົາເອີ້ນວ່າ ເຈັບເດີ. ເຈັບບໍ່? ມັນຕື່ນຕອນນັ້ນເວີຍ ຂ້ອຍນອນບໍ່ຫຼັບ ຂ້ອຍຕື່ນອີກ. ອ້າວ ເປັນຫຍັງກໍ ມັນເຮັດຊ່ອຍໆ ມັນເຮັດຊິຄັນໆນະບໍ່? ແມ່ນ. ເອີ ມັນເປັນ ຕື່ນ ມັນເປັນແບບຍິບໆໆໆ. ແມ່ນ. ເອີ. ຂ້ອຍນອນບໍ່ຫຼັບເລີຍ ຂ້ອຍຕົ້ມນ້ຳຮ້ອນດຶກກາງຄືນ. ເອົານ້ຳຮ້ອນມາໂປະໃສ່. ແມ່ນ. ເອີ. ອັນນີ້ອາດຳເຮັດຊ່ອຍ. ບໍ່? ອາດຳເຮັດຈັ່ງໃດ? ເຕັ້ນຕົ້ມນ້ຳຮ້ອນຫັ້ນແຫຼະ. ເອີ. ຕຶກ ແມ່ນ ຕຶກ. ໂອ້ຍ. ອັນນີ້ມັນໄຄແນ່ເນາະ ມັນແບບແລ້ວເນາະ. ຂ້ອຍມັນຢາກ ຕົວນີ້ມີແຕ່ເຫິງແລ້ວພຸ້ນ. ເອີ. ຕົວນີ້ເປັນຫູແລ້ວ. ເປັນຫູເລີຍ. ເອີ ແນວວ່າ ເພິ່ນວ່າເຈາະຫ້າເທື່ອແລ້ວເນາະ. ສາມເທື່ອ ສີ່ເທື່ອແລ້ວເຈາະ. ເອີ ເຈົ້າຊິໃສ່ຫຍັງ? ເຈົ້າຊິໃສ່ຕຸ້ມຫູທອງຄຳຫັ້ນບໍ່? ແມ່ນ. ປາດ ເອົາມາແຕ່ໃສຕຸ້ມຫູທອງຄຳບາດນີ້? ບໍ່ໄດ້ຄຳເລີຍ ທຳມະດາ. ເອົາຂອງເກ້ກໍໄດ້ເນາະ. ເອົາຂອງເກ້ ຂອງຂ້ອຍມັນເປັນສີທອງໆເນາະ. ແມ່ນ. ເອີ. ມັນເປັນແບບນີ້ເລີຍຈ້ະ. ໂອ້ຍ ໃສ່ເປີມັນມີກາວເຈ້. ມັນເປັນແບບໃດ? ມັນເປັນວົງມົນບໍ່? ເອີ. ມັນເປັນແບບນີ້ ຂຶ້ນມາ. ມັນເປັນແບບນີ້. ໂອ້ ມັນເປັນວົງມົນ. ເອົ້າ ເອີ ອີຫຍັງໃນດັງນັ້ນ? ແຖວເມືອງ ແຖວເມືອງນີ້ບໍ່ມີນະແບບນີ້. ບໍ່? ຂ້ອຍໄປຈ້ະ. ບຸນມີເປັນຫວັດໃຫ້ພີ່ນ້ອງ ເປັນຫວັດແລ້ວ. ອ່ະ ບຸນມີ ບຸນມີ ນີ້ ບໍ່ຍັງໄປຮູ້ບໍ່? ຮະ? ຮູ້ຫຍັງ ເພິ່ນວ່າ ວ່ານ້ອງ ວ່າເພິ່ນວ່າໄລ່ ຂ້ອຍຍັງບິນ ແມ່ນ ບໍ່ໄດ້ຖ້າແລ້ວ ໃຫ້ລາວເອົາຜົວໂລດແລ້ວ ຊິໄປຖ້າຫຍັງຂ້ອຍ. ເອົ້າ ອ່ະ ບໍ່ວຽງເວົ້າ ຂ້ອຍເບິ່ງຕັ້ງຄລິບ ເວົ້າລົງ ເພິ່ນວ່າໄປຖ້າສະດອງເທົ່າໃດ ເພິ່ນວ່າໄລ່. ອ່ະ ເອົາເວົ້າຫຍອກຊື່ໆດອກ ຊິໄປຊິເອົາຫຍັງເດ ຂ້ອຍເອົາຂ້ອຍກໍຕາຍຊັ້ນເນາະ ຂ້ອຍຍັງ ຍັງເອົາເມຍກໍຕາຍ ຍັງໂສດຢູ່. ບໍ່ໄດ້ເຜົານະ ຜ່ອນມາໄດ້ສອງເຈົ້າ. ໂຕ ໄປພີ່ນ້ອງ ມື້ນີ້ກະຊິຈົບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງ. ລຸງປ້າມື້ນີ້ມາຢ້ຽມຢາມຖາມຂ່າວນ້ອງລອຍເຊີເນາະ ກະຫຼັງຈາກທີ່ມື້ກ່ອນໄປຖ່າຍເພິ່ນ ມາຖ່າຍເພິ່ນ ເພິ່ນວ່າເຈັບຫູ ມື້ນີ້ກໍເລີຍເອົາແອລກໍຮໍມາໃຫ້ເພິ່ນ ໃຫ້ເພິ່ນທາ ທາຕະຫຼອດ. ແລະບັດນີ້ຂ່າວດີອີກຂ່າວຮ້າຍ ບຸນມີເປັນຫວັດ ເພື່ອນພີ່ນ້ອງ ບຸນມີເປັນຫວັດແລ້ວ. ຈັກວ່າຕິດຈາກບ່າວນົງບໍ່ຈັກ ຂໍໂທດຂໍອະໄພຫຼາຍ ໆ. ເຈົ້າໄປໄກ. ມື້ນັ້ນຂ້ອຍເປັນຫວັດແຮງເນາະ ຂ້ອຍກໍຖືນຢາຫຼາຍຊຸດເຕີບເລີຍມື້ວານນີ້. ຄືຊິໝຸດໝັດແລ້ວເພິ່ນນີ້. ຫງຸດຫງິດ ພໍ່ແມ່ພີ່ນ້ອງ ຫງຸດຫງິດ ເພິ່ນຫງຸດຫງິດ ເພິ່ນເປັນຫວັດເດ້ ມັນຕັນຈະມູກ. ມີແນວຕັນຈະມູກເພິ່ນ ເພິ່ນຫງຸດຫງິດເດ້ນີ້. ເພິ່ນບອກ ເອົາຜ້າຫົ່ມໂຕບໍ່ຄັກ ກໍນອນເລີຍ. ມັນຍາກຫຼາຍເນາະ. ຂ້ອຍນອນຢູ່ຕາລາງພຸ້ນ. ເມື່ອຄືນນີ້ບໍ່? ນອນຢູ່ຕຽງພຸ້ນ. ໂອ້ຍ ນອນຢູ່ເທິງບໍ່ອຸ່ນໃຊ່ບໍ່? ຂ້ອຍຢາກນອນຢູ່ຕຽງ. ໂອ້ ເອົາ ຄືວ່າເຫັບມັນຫຼາຍ ມັດຫຼາຍ. ມັນຊິເປັນ ຊິເປັນຫຍັງ ມັນເຂົ້າຫູບຸນມີແລ້ວແຫຼ້ວ. ເຂົ້າຫູຂ້ອຍມ່ວນໄປ. ຂ້ອຍນອນກໍບໍ່ຫຼັບເລີຍ. ມັນກິນເລືອດເຮົາເດີ ເຈົ້າແຮ່ງເລືອດຈາງ ມັນຈະໃຫ້ເຫັບກິນຢູ່. ໃຫ້ມັນກິນໃຫ້ໝົດ ຢ້ານກິນບໍ່ໝົດນາ. ນັ້ນແຫຼະ ທ້າທາຍກັບລະບົບມັນຫຼາຍ. ໃຫ້ມັນກິນ ກິນຫົວບໍ່ນົງນີ້. ໂອ້ ຂ້ອຍບໍ່ມີດອກ ບໍ່ມີຮອດຊິຢູ່ແຫຼະ. ຈັ່ງໃດກໍເປັນຫວັດ ເປັນໄຂ້ ເປັນໄອ ບໍ່ສະບາຍ. ດີແລ້ວບໍ່ເຈົ້າ ສະບາຍ. ດີແລ້ວເດ້ນີ້ ຄັນບໍ່ດີຂ້ອຍບໍ່ໄປເດ້ມື້ນີ້. ມື້ນີ້ດີແລ້ວ ຂ້ອຍກິນຢາ. ເຈົ້າໄປດອງກັນບໍ່? ໄປກິນເບຍອີກຢູ່ຫ້ອງບໍ່? ຢູ່ໃສ? ຢູ່ນີ້. ໂອ້ ບໍ່ໄດ້ກິນຊ້ຳ ວ່າໄດ້ກິນໜ້ອຍໜຶ່ງ. ຂ້ອຍວ່າກັນເມົາຢູ່ຫັ້ນ ແລ້ວກັນແກ້ເສື້ອແກ້ຊ່ອງ. ທຳມະດາແຫຼະ ລາວບໍ່ໄດ້ເມົານະວັນນີ້ ລາວບໍ່ໄດ້ເມົາເດ້. ໂອ້ຍ ເມົາຫັ້ນ ຂ້ອຍເຫັນ. ຈັກແລ້ວ ເລີກ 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 ນອນຢູ່ຫັ້ນເລີຍ ຕື່ນດຶກ. ບໍ່ ເລີກ ແກ້ເສື້ອແກ້ຊ່ອງ. ຕອນຄົນຫຼາຍໆນະ ລາວບໍ່ໄດ້ກິນ ລາວແລ່ນວຽກ ແລ່ນໄປແລ່ນມາຢູ່. ຕອນນັ້ນບໍ່ໄດ້ກິນ. ລາວກິນຕອນມັນແລ້ວແລ້ວ. ຕອນແລ້ວຫັ້ນ. ຕອນແລ້ວກໍທຳມະດາແລ້ວ ມັນບໍ່ມີວຽກໃຫ້ເຮັດ. ເຮັດອື່ນບໍ່ໄດ້. ສ່ວນຂ້ອຍນັ້ນບໍ່ໄດ້ກິນແລ້ວ ປະມານນັ້ນ ເປັນເດັກເສີບມື້ວານນີ້. ໂອ້ ສ່ຳກັບຮ້ານອາຫານລະ. ແຕ່ກ່ອນເດີ. ເກີນເດີ. ເອົ້າ ພໍ່ແມ່ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ. ບຸນມີເປັນໄອແລ້ວຕອນນີ້. ບໍ່ແມ່ນ ບຸນມີເປັນຫວັດ ຂີ້ມູກຕັນ. ບຸນມີ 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 ຢ່າ ຢ່າ. ສົມຄອນີ້ບໍ່ເອົາຊ້ຳ ໄປໄກພຸ້ນນີ້ ຂ້ອຍຢາກເອົາພຸ້ນ. ພຸ້ນຢູ່ລະຫວ່າງ.